ສະບາຍດີປ້າລຸງເບິດສູ່ຄູ່ສູ່ຄົນ ມາພົບກັບຊ່ອງນ້ອງແຄນອີກປ້າລຸງເອີຍ. ມື້ນີ້ກໍເອົາງົວກິນເຟືອງປ້າລຸງ ຍາມແລງໆລະ. ຄ່ຳແລ້ວມື້ນີ້ກໍດີ ງົວກໍກິນເຟືອງດີໆປ້າລຸງ. ງົວທີ່ປ້າລຸງຊື້ໃຫ້ແຫຼະປ້າລຸງເອີຍ ຫຼານເອົາໄປຊົມ ເອົາເປັນງົວລູກສອດ ສ່ຳແມ່ແລ້ວ ໂຕຂາວ ໄດ້ຫຼາຍໂຕແຫຼະປ້າລຸງເອີຍ. ເພາະວ່າເປືອງ ຫຼານບໍ່ໄດ້ຂາຍປ້າລຸງ ອັດໄວ້ໃຫ້ງົວ ເພາະວ່າຫຍ້ານະມັນອຶດປ້າລຸງ ຫຍ້າມັນອຶດກໍເລີຍອັດເຟືອງໄວ້ໃຫ້ງົວ. ໂຕນີ້ຊິເປັນງົວເຖິກປ້າລຸງເອີຍ. ເຖິກນ້ອຍ ໂຕໃຫຍ່ເຕີບນະ. ຫຍ້າອຶດກໍເລີຍກິນເຟືອງປ້າລຸງ. ອັນນີ້ລູກມັນປ້າລຸງເອີຍ ລູກງົວຂາວຫັ້ນແຫຼະປ້າລຸງ ເພາະວ່າຫຼານບໍ່ໄດ້ເອົາໄປສົມ ໂຕນີ້ງົວລາດສົມ ກໍເລີຍບໍ່ໃຫຍ່ປ້າລຸງ ຊິຢູ່ໃນປະມານກາງໆນີ້ແຫຼະປ້າລຸງເອີຍ ຖ້າໃຫຍ່ກໍດີ. ຫຼານກໍບໍ່ໄດ້ໄປບ້ານລຸງບອຍແຕ່ເຫິງແລ້ວປ້າລຸງ. ກິນເຟືອງດີປ້າລຸງເອີຍ. ເຮັດຄອກງົວກໍບໍ່ທັນແລ້ວປ້າລຸງເອີຍ ຍັງບໍ່ໄດ້ແນວມຸງ ຫຼານກໍດີ ໄດ້ແຕ່ອັນ ບໍ່ມີເງິນຊື້ແນວມຸງປ້າລຸງເອີຍ ເງິນກໍຈັບໜ້າຈັບຫຼັງ ກໍເລີຍເບິດປ້າລຸງ. ງົວກໍຍັງບໍ່ໄດ້ມາເບິດດອກປ້າລຸງເອີຍ ຍັງຢູ່ສີ່ໂຕປ້າລຸງ. ໂອ້ ຢູ່ທົ່ງພຸ້ນ ແຕ່ວ່າອັນນີ້ມັນ ເພິ່ນເຂົ້າມາກ່ອນ ຫຼານກໍເລີຍເອົາກິນເຟືອງປ້າລຸງ. ຖ້າບໍ່ກິນເຟືອງກໍຄືຊິຈ່ອຍຫັ້ນແຫຼະ ຖ້າເຮົາລ້ຽງບໍ່ໄດ້ກໍຄືຈ່ອຍປ້າລຸງ. ເຮົາຕ້ອງຈອມເອົາ ເພາະວ່າເຮົາຄົນບໍ່ມີປ້າລຸງ. ຫຼານກໍ ປ້າລຸງຊ່ວຍມາ ຫຼານກໍສູ້ໄປເລື້ອຍໆປ້າລຸງເອີຍ. ຢາກໃຫ້ລູກສືບທອດຍາວນານຫັ້ນແຫຼະ ເປັນສີມືຂອງປ້າລຸງ. ສີໄມ້ລາຍມືປ້າລຸງແຫຼະ ຫຼານກໍດີ ຊີວິດກໍດີຂຶ້ນແລ້ວປ້າລຸງເອີຍ. ຍັງບໍ່ໄດ້ແຕ່ເຮືອນຫັ້ນແຫຼະປ້າລຸງ ຫຼານກໍດີ. ຄື່ອງກະຈ້າງເຂົາເຈົ້າອັດໃຫ້ປ້າລຸງເອີຍ ໝົດຫຼາຍເຕີບ ເບິດ 2000 ກວ່າບາດ. ຫຼານກໍບໍ່ມີເງິນ ຊ່ວງທີ່ວ່າອັດເຄື່ອງໄດ້ເງິນຂາຍໝາກໂມ ກໍເລີຍເອົາເງິນຂາຍໝາກໂມໃຫ້ເຂົາເຈົ້າປ້າລຸງເອີຍ. ນີ້ກໍເລົ້າຫຼານຫັ້ນແຫຼະປ້າລຸງ ເພາະວ່າບໍ່ມີໝ່ອງໄວ້ເຂົ້າ ຫຼານກໍເລີຍມ້າງເຂົ້າມາປຸກຢູ່ພີ້ ກໍເລີຍຊິເຮັດຄອກງົວໃສ່ປ້າລຸງເອີຍ. ປີໜ້າຖ້າວ່າໄດ້ຫຼາຍກໍຫຼານກໍຊິກໍ່ອອກມາອີກຂ້າງເບື້ອງນີ້ປ້າລຸງ ຊິເຮັດຄອກງົວ ເພາະວ່າຫຼານບໍ່ມີອາຊີບ. ບາງຄັ້ງກໍຄິດໄດ້ກໍຄືຊິຕັ້ງຟາມງົວແຫຼະປ້າລຸງເອີຍ ຊິລ້ຽງເຮັດເປັນຟາມງົວ ພໍໄດ້ສູ້ຊີວິດຕໍ່ໄປຫັ້ນແຫຼະ. ຫຼານກໍຫາເງິນບໍ່ເປັນປ້າລຸງເອີຍ ຊິເຮັດຕັ້ງຟາມງົວລ້ຽງ ຖ້າໄປລ້ຽງໝູນີ້ບໍ່ໄຫວປ້າລຸງ ເພາະວ່າຄ່າສິ້ນເປືອງຫຼາຍປ້າລຸງເອີຍ. ຫຼານກໍຊິລ້ຽງ ລອງລ້ຽງເບິ່ງງົວປ້າລຸງ. ຫຼານກໍຂອບບຸນຂອບຄຸນຫຼາຍໆເດີ ທີ່ຊ່ວຍເຫຼືອມາຕະຫຼອດ ທີ່ທັງພັດທະຍາພ້ອມທີ່ຊ່ວຍຊື້ລົດໃຫ້ ແລ້ວກໍຜູ້ທີ່ວ່າຫຼວງພີ່ບໍ່ ຫຼື ຫຼວງຕາ ຫຼານກໍບໍ່ຈື່ປານໃດປ້າລຸງ ຈົກໜອງໃຫ້ກໍດີໃຈຫຼາຍໆ ຂອບບຸນຂອບຄຸນຫຼາຍໆເດີປ້າລຸງ ເບິດສູ່ຜູ້ສູ່ຄົນ ໃຫ້ລ່ຳລວຍ ລ່ຳລວຍ ສາທຸ. ຫຼານກໍບໍ່ມີວຽກປ້າລຸງມື້ນີ້ ເຮັດຖັງລົດກໍຫ້ອງກໍແລ້ວ ກໍເລີຍອອກມາຖ່າຍຄລິບໃຫ້ປ້າລຸງເບິ່ງ ບໍ່ມີແນວຖ່າຍ. ນາກໍຍັງບໍ່ໄດ້ອອກໄປໄກດອກປ້າລຸງເອີຍ ບໍ່ກ້າອອກໄປ ຫຼານກໍດີ. ນີ້ຊິເປັນງົວແມ່ຂາວນ້ອງແຄນຫັ້ນແຫຼະປ້າລຸງເອີຍ. ເຮົາກໍໄດ້ລູກສາມໂຕປ້າລຸງ ເພາະວ່າຍັງບໍ່ໄດ້ມາເບິດລູກເພິ່ນກໍໄດ້. ຫຼານກໍວ່າຢາກເຮັດເຮືອນຢູ່ປ້າລຸງເອີຍ. ອັນນີ້ກໍໄມ້ຫຼານທີ່ເລື່ອຍມາປ້າລຸງ. ຖ້າບໍ່ໄດ້ເຮັດອັນນັ້ນກໍຈັກມັນຊິເປັນຫຍັງແຫຼະປ້າລຸງເອີຍ. ບາງຄັ້ງກໍຊິເຮັດຄອກງົວບໍ່ ຫຼືຈັ່ງໃດ ມັນຍັງບໍ່ຮູ້ໂຕນີ້. ຫຼານກໍຊິເກັບໄວ້ເຂົ້າຮົ່ມປ້າລຸງ. ນ້ອງແຄນກໍບໍ່ຄ່ອຍຢູ່ປ້າລຸງເອີຍ ໄປຕ່ອຍໄຂ່ມົດແດງມາຂາຍ ບໍ່ມີເງິນເພິ່ນ. ຖັງລົດກໍເຮົາກໍແລ້ວ ເຮັດເອົາເອງປ້າລຸງເອີຍ. ຖັງກໍກວ້າງປ້າລຸງ. ຖັງມັນໃຫຍ່ປ້າລຸງເອີຍ. ຄລິບນີ້ຫຼານກໍຊິໄດ້ລາແລ້ວເດີປ້າລຸງ. ຝາກກົດໄລກົດແຊຊ່ອງນ້ອງແຄນແດ່ເດີປ້າລຸງ. ສະບາຍດີ.